ນາຍົກລັດຖະມົນຕີຂອງລາວໄດ້ເລັ່ງໃຫ້ຍົກລະດັບສີມືແຮງງານຂອງ ສປປ ລາວ ເພື່ອຮອງຮັບກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານທີ່ເພີ່ມຂຶ້ນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງແຮງງານລາວ. ຄືໃນປັດຈຸບັນ ນາຍົກລັດຖະມົນຕີໄດ້ເນັ້ນໃຫ້ຍົກລະດັບເລື່ອງຂອງສີມືແຮງງານລາວ ເພື່ອຮອງຮັບກັບຕະຫຼາດຂອງແຮງງານທີ່ເພີ່ມຂຶ້ນ. ໃນຂອງຂ່າວໄດ້ມາຈາກແຟນເພຈ Lao Experts. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ວາງທິດທາງຊີ້ນຳທີ່ສຳຄັນ ເພື່ອຍົກລະດັບວຽກງານແຮງງານ ແລະ ລະບົບປົກປ້ອງສັງຄົມຂອງຊາດ ໃຫ້ກ້າວໄປສູ່ຄຸນນະພາບໃໝ່ທີ່ເຂັ້ມແຂງກວ່າເກົ່າ. ຄຳແນະນຳດັ່ງກ່າວມີຂຶ້ນໃນໂອກາດທີ່ທ່ານໃຫ້ກຽດເຂົ້າຮ່ວມ ແລະ ກໍໂອ້ລົມຕໍ່ກັບກອງປະຊຸມວິຊາການແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025 ທີ່ຈັດຂຶ້ນໃນວັນທີ 23 ມັງກອນ 2026 ນີ້. ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ສຸມໃສ່ການພັດທະນາສີມືແຮງງານຂອງລາວ ໃຫ້ມີຄຸນນະພາບ ແລະ ໄດ້ຮັບການຍອມຮັບໃນລະດັບສາກົນ ເພື່ອໃຫ້ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ. ທ່ານນາຍົກລັດຖະມົນຕີໄດ້ຊີ້ໃຫ້ເຫັນບັນຫາເດັ່ນຊັດທີ່ກຳລັງທ້າທາຍການພັດທະນາກຳລັງແຮງງານຂອງລາວ, ຊ່ອງວ່າງລະຫວ່າງທັກສະທີ່ຝຶກອົບຮົມກັບຄວາມຮຽກຮ້ອງຕ້ອງການຕົວຈິງຂອງຕະຫຼາດ. ທ່ານເນັ້ນວ່າການແກ້ໄຂຕ້ອງເຮັດຢ່າງເປັນລະບົບ ແລະ ແຂງແຮງ, ໂດຍດຶງເອົາຜູ້ນຳໃຊ້ແຮງງານມາເປັນພາຄີ, ຕັ້ງແຕ່ການວາງແຜນຈົນເຖິງການຮັບເອົາຜູ້ຈົບອອກມາເຮັດວຽກໂດຍກົງ. ເປົ້າໝາຍກໍຄືການສ້າງແຮງງານລາວທີ່ມີທັກສະແທ້ຈິງ, ມີລະບຽບວິໄນ, ມີວຽກເຮັດງານທຳທີ່ໝັ້ນຄົງ ແລະ ສາມາດທີ່ຈະເພິ່ງພາຕົນເອງໄດ້, ບໍ່ວ່າຈະເຮັດວຽກງານໃນປະເທດ ຫຼືວ່າຕ່າງປະເທດ. ນີ້ເປັນການເຕືອນໃຈເຖິງວິກິດການທັກສະທີ່ປະເທດກຳລັງປະເຊີນ, ເມື່ອນັກລົງທຶນຕ່າງຊາດຫຼາຍຄົນສະແດງຄວາມກັງວົນກ່ຽວກັບເລື່ອງຂອງຄຸນນະພາບຂອງແຮງງານລາວ. ໃນຂະນະດຽວກັນ, ທ່ານນາຍົກລັດຖະມົນຕີຍັງໄດ້ຊີ້ນຳໃຫ້ເລັ່ງຫັນເປັນທັນສະໄໝ ໂດຍການພັດທະນາລະບົບຖານຂໍ້ມູນຂ່າວສານຕະຫຼາດແຮງງານ ໃຫ້ກາຍເປັນເຄື່ອງມືທີ່ເຂັ້ມແຂງໃນການດັດສົມລະຫວ່າງການສະໜອງ ແລະ ຄວາມຮຽກຮ້ອງຕ້ອງການຂອງແຮງງານໃນແຕ່ລະຂະແໜງການ. ລະບົບດັ່ງກ່າວຕ້ອງສາມາດເຊື່ອມໂຍງກັບຖານຂໍ້ມູນອື່ນໆຂອງລັດ, ເປັນຕົ້ນຖານຂໍ້ມູນອາກອນເງິນເດືອນ ເພື່ອໃຫ້ການຄຸ້ມຄອງມີຄວາມເປັນເອກະພາບ. ພ້ອມກັນນັ້ນ, ການປະຕິຮູບລະບົບປົກປ້ອງສັງຄົມກໍເປັນອີກໜຶ່ງບຸລິມະສິດທີ່ຕ້ອງໄດ້ສຸມໃສ່ ເພື່ອໃຫ້ສາມາດບໍລິການປະຊາຊົນທຸກກຸ່ມເປົ້າໝາຍ, ໂດຍສະເພາະຜູ້ດ້ອຍໂອກາດ, ທຸກຍາກ ແລະ ຜູ້ປະສົບໄພພິບັດ ໃຫ້ເຂົ້າເຖິງການບໍລິການທີ່ມີປະສິດທິຜົນ. ທ່ານຍັງໄດ້ຊຸກຍູ້ໃຫ້ມີການສ້າງສິ່ງອຳນວຍຄວາມສະດວກເພື່ອການດຶງດູດໃຫ້ແຮງງານນອກລະບົບໃນທ້ອງຖິ່ນຕ່າງໆເຂົ້າລະບົບປະກັນສັງຄົມແບບສະໝັກໃຈໃຫ້ຫຼາຍຂຶ້ນ, ພ້ອມທັງປັບປຸງການບໍລິການກອງທຶນປະກັນສັງຄົມແຫ່ງຊາດໃຫ້ມີຄວາມໂປ່ງໃສ, ວ່ອງໄວ ແລະ ຍືນຍົງ. ນອກຈາກວຽກແຮງງານແລ້ວ, ທ່ານນາຍົກລັດຖະມົນຕີຍັງໄດ້ໃຫ້ຄວາມສຳຄັນຕໍ່ກັບວຽກງານສະຫວັດດີການສັງຄົມ ແລະ ການບັນເທົາທຸກ, ໂດຍເນັ້ນໃຫ້ມີການກະກຽມຄວາມພ້ອມຮັບມືກັບໄພພິບັດຮອບດ້ານ, ນັບຕັ້ງແຕ່ການປ້ອງກັນ, ການຊ່ວຍເຫຼືອສຸກເສີນ, ຈົນເຖິງການຟື້ນຟູຫຼັງໄພພິບັດໃຫ້ມີຄວາມທົນທານ. ພ້ອມນີ້, ວຽກງານແກ້ໄຂລະເບີດທີ່ຍັງບໍ່ທັນແຕກ ຫຼືວ່າ UXO ກໍຕ້ອງໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນເພື່ອຄວາມປອດໄພຂອງປະຊາຊົນ. ສຳລັບການປະຕິບັດນະໂຍບາຍຕໍ່ກັບຜູ້ທີ່ມີຜົນງານພາລະກິດປະຕິວັດ, ທ່ານໄດ້ກຳຊັບໃຫ້ພາກສ່ວນທີ່ກ່ຽວຂ້ອງທັງຢູ່ສູນກາງ ແລະ ທ້ອງຖິ່ນ ຕ້ອງກວດກາຂໍ້ມູນໃຫ້ຊັດເຈນ ແລະ ເປັນເອກະພາບກັນ ເພື່ອຫຼີກເວັ້ນການປະຕິບັດນະໂຍບາຍທີ່ຊ້ຳຊ້ອນ ຫຼືວ່າບໍ່ຖືກເປົ້າໝາຍ, ໂດຍຮັບປະກັນວ່າເງິນນະໂຍບາຍຕ່າງໆຕ້ອງໄດ້ຮັບການເບີກຈ່າຍຢ່າງໂປ່ງໃສ, ຍຸຕິທຳ ແລະ ສົ່ງເຖິງມືຜູ້ຮັບຢ່າງຄົບຖ້ວນ, ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຂອງຊາດຕໍ່ຜູ້ທີ່ມີຄຸນງາມຄວາມດີ. ໃນຕອນທ້າຍ, ທ່ານ ສອນໄຊ ສີພັນດອນ ໄດ້ເນັ້ນໜັກເຖິງການສ້າງຄວາມເຂັ້ມແຂງໃນການຄຸ້ມຄອງຂອງລັດດ້ວຍກົດໝາຍ, ໂດຍການປັບປຸງນິຕິກຳຕ່າງໆໃຫ້ສັກສິດ ແລະ ສອດຄ່ອງກັບສະພາບຄວາມເປັນຈິງ. ທ່ານໄດ້ຊີ້ນຳໃຫ້ຫັນການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໄປຕາມທິດສາມສ້າງຢ່າງຈິງຈັງ, ເຊິ່ງກະຊວງຕ້ອງເຮັດບົດບາດມະຫາພາກໃນການວາງນະໂຍບາຍ, ໃນຂະນະທີ່ທ້ອງຖິ່ນຕ້ອງເປັນເຈົ້າການໃນການຈັດຕັ້ງປະຕິບັດຕົວຈິງ, ໂດຍມີການແບ່ງຄວາມຮັບຜິດຊອບ ແລະ ກະງົບປະມານຢ່າງຈະແຈ້ງ. ພ້ອມກັນນັ້ນກໍຕ້ອງເພີ່ມທະວີການຮ່ວມມືກັບຕ່າງປະເທດ ແລະ ອົງການສາກົນ ເພື່ອຍາດແຍ່ງເອົາທຶນຮອນ ແລະ ເຕັກນິກວິຊາການໃໝ່ໆມາພັດທະນາບຸກຄະລາກອນໃນຂະແໜງການນີ້ ໃຫ້ມີຄວາມຮູ້ຄວາມສາມາດ ແລະ ກະຫົວຄິດປະດິດສ້າງ ເພື່ອຮ່ວມກັນຊຸກຍູ້ໃຫ້ບັນດາຄາດໝາຍສູ້ຊົນປີ 2026 ບັນລຸຜົນສຳເລັດຢ່າງເປັນຮູບປະທຳ. ອັນນີ້ກໍຄືເລື່ອງຂອງແຮງງານເນາະ, ກໍຄືທ່ານນາຍົກລັດຖະມົນຕີເພິ່ນເນັ້ນໜັກໃຫ້ມີການເລັ່ງຝຶກເລື່ອງຂອງສີມືແຮງງານໃຫ້ມີຄຸນນະພາບ ທັງພາຍໃນປະເທດ ແລະ ກໍນອກປະເທດ, ກໍຄືລະດັບສາກົນ ໃຫ້ມີການຍອມຮັບໃນສີມືຂອງແຮງງານລາວເນາະ, ເພາະວ່າໃນປັດຈຸບັນແຮງງານລາວເຮົາເອງກໍຖື ຖືວ່າມີຫຼາຍເນາະ ແຕ່ວ່າອາດຈະບໍ່ໄດ້ຢູ່ໃນປະເທດຂອງເຮົາ, ສ່ວນໃຫຍ່ກໍຄືຈະອອກໄປຂາຍແຮງງານຢູ່ຕ່າງປະເທດ, ໂດຍສະເພາະໃນເພື່ອນບ້ານຂອງເຮົາຢ່າງປະເທດໄທເນາະ ຖືວ່າຫຼາຍທີ່ສຸດແລ້ວ ແລະ ຕໍ່ມາກໍຈະເປັນເກົາຫຼີເນາະ, ເກົາຫຼີໃຕ້ ທີ່ວ່າຄົນລາວເຮົາໄປເຮັດວຽກຫຼາຍໃນປັດຈຸບັນ. ເຊິ່ງສ່ວນໃຫຍ່ກໍຈະໄປແບບຖືກກົດໝາຍເນາະ, ແຕ່ວ່າຖ້າເປັນເພື່ອນບ້ານເຮົານີ້ອາດຈະມີຜິດກົດໝາຍຄ່ອນຂ້າງທີ່ຈະຫຼາຍຢູ່. ອັນນີ້ກໍຕ້ອງເປັນອີກໜຶ່ງໜ້າວຽກທີ່ຕ້ອງໄດ້ໃຫ້ຄວາມສຳຄັນ ແລະ ກໍແກ້ໄຂບັນຫາຢ່າງຈິງຈັງ, ເພາະວ່າການໄປແບບຜິດກົດໝາຍ ແນ່ນອນການເຮັດວຽກກໍຜິດກົດໝາຍເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືປະທານປະເທດແຫ່ງ ສປປ ລາວ ສະຫາຍ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະ ອອກເດີນທາງຢ້ຽມຢາມລັດຖະກິດທີ່ ສສ ຫວຽດນາມ ໃນຕອນເຊົ້າຂອງວັນທີ 26 ເດືອນ 1 2026. ເຊິ່ງວ່າໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ. ໂດຍການຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ໂຕນ ເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມິວນິດຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງ ສປປ ລາວ ໄດ້ເດີນທາງຢ້ຽມຢາມທາງລັດຖະກິດທີ່ ສສ ຫວຽດນາມ ຢ່າງເປັນທາງການໃນລະຫວ່າງວັນທີ 26 27 ມັງກອນ 2026. ພິທີສົ່ງຄະນະຜູ້ແທນດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມັງກອນ 2026 ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ໂດຍມີທ່ານ ມີໄຊ ພົມເຂ ຮອງຫົວໜ້າຫ້ອງວ່າການສູນກາງພັກ, ທ່ານ ອິນທະປັນຍາ ຂຽວວົງພະຈັນ ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ຟາມ ມິງຈຽນ ອຸປະທູດຊົ່ວຄາວຂອງສະຖານທູດຫວຽດນາມປະຈຳ ສປປ ລາວ, ເຈົ້າໜ້າທີ່ທີ່ກ່ຽວຂ້ອງອອກສົ່ງຄະນະ. ການຢ້ຽມຢາມລັດຖະກິດສາທາລະນະລັດສັງຄົມນິຍົມຫວຽດນາມຂອງສະຫາຍ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະໃນຄັ້ງນີ້ ແມ່ນເພື່ອເປັນການຮັດແໜ້ນ ແລະ ກະເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ກະຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ ແລະ ຫວຽດນາມ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດທີ່ວ່າເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕລ໌ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share.